ວ່າບ່າວກ້ອງນີ້ຄືເວົ້າໃຫ້ເຈົ້າໜ້າທີ່ນີ້ເນາະ ພີ່ນ້ອງເນາະ. ບາງຄົນກໍເພິ່ນເຂົ້າໃຈແບບນີ້ເນາະ ບ່າວກ້ອງນີ້ຄືເຂົ້າໃຈເນາະ ເລື່ອງລາວເລື່ອງນີ້ເນາະ ພີ່ນ້ອງເນາະ. ມັນກໍມີສອງດ້ານສອງມຸມຕະຫຼອດເນາະ ພີ່ນ້ອງເນາະ. ການທີ່ຄົນລາວ ບ່າວກ້ອງເຄີຍເວົ້າຫຼາຍໆຄລິບແຕ່ເລື່ອງລາວເລື່ອງນີ້ເນາະ ພີ່ນ້ອງເນາະ. ຄົນລາວມັນກໍມີຫຼາຍຈຳພວກເນາະ ພີ່ນ້ອງເນາະ. ບາງຄົນກໍໄປຫາສຸດຈະລິດເນາະ ໄປທຳມາຫາກິນ ເອົາເຫື່ອເອົາແຮງເຮົານີ້ແລກເປັນເງິນເປັນຄຳເນາະ ພີ່ນ້ອງເນາະ ເປັນກ້ອນເປັນກຳ ແລ້ວກັບມາສູ່ຊົນຢູ່ບ້ານເນາະ. ບາງຄົນໄປມີເປົ້າໝາຍ ຢາກໄປຄ້າໄປຂາຍເອງເລີຍ ອັນນັ້ນຄືໄປແຍ່ງອາຊີບຂອງຄົນໄທ. ອັນນັ້ນຄືຖ້າວ່າເພິ່ນຈັບ ຫຼືວ່າເພິ່ນຕັກເຕືອນ ເປັນໜ້າທີ່ຂອງຄົນໄທທີ່ເພິ່ນເຮັດຖືກຕ້ອງແລ້ວເນາະ ພີ່ນ້ອງເນາະ ທີ່ເພິ່ນໄປຈັບແລ້ວໄປຕັກໄປເຕືອນເນາະ ພີ່ນ້ອງເນາະ. ອັນນັ້ນຄືເປັນອາຊີບສະຫງວນຂອງຄົນໄທ ຖ້າວ່າເປັນຄ້າເປັນຂາຍນີ້ຄືຂອງຄົນໄທ. ແລ້ວອັນໜຶ່ງເນາະ ບາງຄົນເພິ່ນວ່າບ່າວກ້ອງນະບໍ່ເຂົ້າໃຈເນາະ ກັບອັນ